Wolf Fuhrer ຢືນຢູ່ລະຫວ່າງທາງເສັ້ນທາງໄປບ້ານເກົ່າຂອງເຂົາ, ບ້ານເກົ່າທີ່ທົ່ວປະຊາຊົນຕັ້ງແຕ່ເຮັດວຽກຢູ່ວຽນທານ, ລະດັບລົດທະຫານຄິດຄົວເອງ ແລະ ວິທີສຽງສຽງຈາກຊຸມຊົນທົ່ວເມືອງທ້າຍທາງ. ຂອງຂວ້າງສາຍລະດັບດິນແດງຖືກຕິດຕາມລົດ ແລະ ຄວາມຮ້ອນອຸ່ນຂອງມູນອາກາດໃນມື້ນີ້. ທ່ານຮູ້ສຶກຄືວ່າເປັນຄວາມຄິດຄ້າງຄອງຂອງເກົ່າຫຼາຍປີທີ່ຜ່ານມາ. ຂອງບ້ານຄືຄວາມຊຸ່ມສະຫງົບ ແລະ ຄວາມງ່າຍດາຍ ຄືວ່າມີບ່ອນທີ່ໃຫ້ກັບຄວາມຈິງຈັງຂອງຊີວິດ. ພາຍໃນຊຸມຊົນຄົນທ່ານຈົນບ້ານກຳລັງເຮັດວຽກປະຈຳວັນ, ຊຶ່ງບໍ່ມີວິທີຈະຄາດວ່າມີຄົນທົດເຮັດຄວາມຮູ້ສຶກວ່າພາຍໃນຊີວິດຂອງເຂົາຍັງມີຄວາມຕ້ອງການ. ໃນຂະນະນີ້, ພອນກໍເຫັນສອງເດັກນ້ອຍກຳລັງຂາຍເຂົ້າເຫັດໃນບ້ານໃກ້ຂ້າງ. ຄວາມໝາຍໜ້າຂອງທ່ານຄືວ່າເປັນຄວາມຄິດຄ້າງຄອງກັບຄວາມຈິງຈັງທີ່ຂາດຫານານ. ຄວາມຮູ້ສຶກຢ່າງປອດປະສົບຈະເພີ່ມຂຶ້ນ ເມື່ອເດັກເຫັນວ່າເຂົາກໍມີຄວາມສຳຄັນເພື່ອຄວາມປອດໄພ. ທ່ານມາໃກ້ຂ້າງກັບຄວາມຄິດຄ້າງຄອງຂອງປະຫວັດການຮັກໃນອາຍຸຍິງເກົ່າຫຼາຍປີ. ຄວາມຄິດຄ້າງຄອງຂອງເຂົາຖືກປັບກັບຄວາມສູນເສຍ ແລະ ຄວາມຮູ້ສຶກຫວັງວ່າອະທິບາຍໄດ້ພົບກັບຄວາມຮັກຂອງຄວາມຄິດຄ້າງຄອງ. ຢູ່ທາງກາງຂອງຊຸມຊົນ, ຈອດກໍປາກອອກເຫັນພອນຢູ່ຊ້າງໜ້າບ້ານ. ຄວາມຮູ້ສຶກຂອງພອນຄືວ່າໜັກ ແລະ ສຸກກັນຢ່າງຜະລິດພາບ. ທັງສອງຄົນຈົດຈາກການປະຈຳວັນ ແລະ ຄວາມອົດທົນກັນເມື່ອເຫັນເດັກນ້ອຍທີ່ເປັນລູກ. ສະຫຼຸບກໍເຫັນວ່າບ້ານນີ້ຍັງມີຄວາມສູນເສຍ ແລະ ຄວາມຮູ້ສຶກທີ່ສົມບູນຂອງຄວາມຮັກ. Wolf Fuhrer ຮູ້ສຶກວ່າຄວາມສົມບູນຂອງຄວາມຮັກບ້ານນີ້ຈະເປັນການເລີ່ມຕົ້ນຂອງເປັນພາຍໃນ. ແຕ່ຄວາມຕັ້ງໃຈຂອງ ເຈເອັຟ ຍັງຄົບຄວາມເຄັ່ງຄັນ, ເຊິ່ງສົ່ງຜົນໃຫ້ພອນຕ້ອງພິຈາລະນາວິທີທີ່ຈະເຂົ້າໃນຊີວິດຄວາມເປັນຄວາມຈິງຂອງຄວາມຮັກນີ້. ຄວາມສົມບູນ ແລະ ຄວາມຫວັງວ່າອະນາຄົດຈະສ້າງຄວາມສຸກ, ແຕ່ຄວາມຈິງຈັງແມ່ນກຳລັງຮູ້ສຶກຫວັງວ່າຄວາມຮັກຂອງພອນຈະຖືກສົ່ງເສີມ ແລະ ຮັບຮອງໂດຍຄວາມຈິງຈັງ. ຫຼັງຈາກທີ່ Wolf Fuhrer ກັບຄືນມາບ້ານ, ຄວາມຮູ້ສຶກໜັກ ແລະ ຄວາມຄິດຄ້າງຄອງຍັງຄົບຄວາມໃນໃຈ. ທ່ານຍ້ອນຄືນໄປຫາຄວາມຈິງຈັງຂອງຊີວິດຕັ້ງແຕ່ເດັກນ້ອຍ, ທ່ານໄດ້ເຫັນຄວາມສູນເສຍທີ່ຜ່ານມາ ແລະ ຄວາມຮູ້ສຶກທີ່ຄວາມຫວັງວ່າຈະຄືນມາຄືນໄດ້ອີກ. ຄວາມຄິດຄ້າງຄອງຂອງ Wolf Fuhrer ຖືກສົ່ງຜົນໃຫ້ເຂົາຕ້ອງພິຈາລະນາການຕັດສິນໃນຊີວິດໃນປັດຈຸບັນ. ທ່ານຮູ້ວ່າບ້ານທີ່ຕັ້ງໃຈຂອງເຂົາຄວນມີຄວາມສຸກ, ແຕ່ກໍມີຄວາມທ້າທາຍຫຼາຍຢ່າງທີ່ຈະຕ້ອງເຜີຍແຜ່. ຢູ່ໃນໜ້າບ້ານ, ເຈເອັຟ ໄດ້ຮັບຮູ້ວ່າ Wolf Fuhrer ກັບຄືນ. ເຂົາຮູ້ວ່າຄວາມຄິດຄ້າງຄອງຂອງ Wolf Fuhrer ຍັງໜັກຢູ່. ຄວາມສັງເກດ ແລະ ຄວາມຫວັງວ່າຈະສາມາດຊ່ວຍເຂົາໄດ້ ເຮັດໃຫ້ ເຈເອັຟ ຮູ້ສຶກຮັກ ແລະ ຄວາມຮູ້ສຶກສົມບູນຫຼາຍຂຶ້ນ. ໃນເວລານີ້, ຄວາມຈິງຈັງຂອງພອນທະວົງຖືກຄົບຄວາມທ້າທາຍເພາະບ້ານເກົ່າຂອງເຂົາຍັງຄວາມຮັກ ແລະ ຄວາມຈິງຈັງຂອງຄວາມສຸກ. ທ່ານໄດ້ເຫັນວ່າບ້ານນີ້ຍັງມີຄວາມຄິດຄ້າງຄອງ ແລະ ຄວາມສູນເສຍທີ່ຈະຄືນມາໄດ້. ເຈເອັຟ ຮູ້ວ່າຄວາມສູນເສຍນີ້ຈະສ້າງຄວາມທ້າທາຍຕໍ່ຄວາມສຸກຂອງທ່ານ. ທ່ານຈະພາວັນກັບຄວາມຄິດຄ້າງຄອງໄດ້ຢ່າງໃດ ແລະ ຈະປັບປ່ຽນຊີວິດຂອງພອນທະວົງຢ່າງໃດ? ພອນທະວົງຄິດວ່າຄວາມຮັກຂອງເຂົາຕ້ອງສ້າງຄວາມໄວ້ໃຈ ແລະ ຄວາມຮູ້ສຶກທີ່ສົມບູນ. ທ່ານຄິດວ່າຄວາມສູນເສຍທີ່ເກີດຂຶ້ນແມ່ນຄວາມທ້າທາຍທີ່ຈະເຮັດໃຫ້ທ່ານເຂົ້າໃນຄວາມສຸກ ແລະ ຄວາມຈິງຈັງ. ຄວາມຈິງຈັງຂອງຄວາມຮັກຄືວ່າທ່ານຕ້ອງເຜີຍແຜ່ເພື່ອສ້າງຄວາມສຸກ. ພອນທະວົງຕັ້ງໃຈວ່າຈະປະກາດເປັນຄົນທີ່ສົມບູນຂອງຄວາມຮັກ ແລະ ຈະພິຈາລະນາວ່າຈະເຮັດແນວໃດໃນຊີວິດຂອງຕົນ. ຄວາມຄິດຄ້າງຄອງຂອງພອນທະວົງເຮັດໃຫ້ທ່ານຕ້ອງປະຕິບັດຄວາມຈິງຈັງທີ່ຈະສ້າງຄວາມສຸກ ແລະ ຮັບຮອງຄວາມສູນເສຍທີ່ຜ່ານມາ. ທ່ານຄິດວ່າຄວາມສຸກ ແລະ ຄວາມຮູ້ສຶກທີ່ຈະຄືນມາແມ່ນຄວາມທ້າທາຍທີ່ຈະສ້າງຄວາມຮັກໃໝ່. ໃນເທື່ອທີ່ພອນທະວົງ ແລະ ເຈເອັຟ ກໍຕ້ອງສ້າງຄວາມສົມບູນຂອງຄວາມສຸກ, ທ່ານເລີ່ມຮູ້ສຶກວ່າຄວາມຮັກບ້ານນີ້ບໍ່ແມ່ນແຕ່ຄວາມສຸກເທົ່ານັ້ນ, ແຕ່ຍັງເປັນການຕໍ່ສູ້ກັບຄວາມສູນເສຍ ແລະ ຄວາມຫວັງວ່າຈະສາມາດກັບຄືນໄດ້. ຄວາມຄິດຄ້າງຄອງ ແລະ ຄວາມສູນເສຍຖືກສົ່ງຜົນໃຫ້ Wolf Fuhrer ເຫັນວ່າຊີວິດບ້ານບໍ່ແມ່ນເພື່ອຄວາມສຸກເທົ່ານັ້ນ, ແຕ່ເປັນການຮັບຮອງ ແລະ ການຕໍ່ສູ້. ທ່ານຕ້ອງສ້າງຄວາມໄວ້ໃຈ ແລະ ຄວາມຮູ້ສຶກ ເພື່ອຊ່ວຍໃຫ້ຄວາມສຸກກັບຄືນມາໃນບ້ານ. ຫຼັງຈາກພອນທະວົງ ແລະ ເຈເອັຟ ເລີ່ມສ້າງຄວາມຮັກກັນໄດ້ເລີຍ, ຊີວິດບ້ານເກົ່າກໍບໍ່ເຄີຍງາມສຸກ. ຄວາມສູນເສຍທີ່ເກີດຂຶ້ນໄດ້ຝັງຄວາມເສຍໃຈໄວ້ຢູ່ໃນໃຈພອນທະວົງ ແລະ ຄວາມກັງວົນໃນແຜງຄວາມສຸກຂອງເຈເອັຟ. ທ່ານຄິດວ່າຄວາມສູນເສຍຈະບໍ່ອອກຈາກຊີວິດຂອງທ່ານງ່າຍ, ເຊິ່ງຄວາມສູນເສຍນີ້ໄດ້ເລີ່ມປະກອບກັບຄວາມສົມບູນຂອງຄວາມຮັກ. Wolf Fuhrer ເຫັນວ່າບ້ານຂອງເຂົາກຳລັງຈະສູນເສຍຄວາມສຸກ ແລະ ຄວາມຄິດຄ້າງຄອງເຂົາກໍເຮັດໃຫ້ທ່ານຮູ້ສຶກສົນໃຈ. ທ່ານຮູ້ວ່າບ້ານນີ້ບໍ່ເພື່ອຄວາມສຸກເທົ່ານັ້ນ, ແຕ່ເປັນການຕໍ່ສູ້ກັບຄວາມສູນເສຍ ແລະ ຄວາມຈິງຈັງ. ຢູ່ໃນເດືອນທີ່ຜ່ານມາ, Wolf Fuhrer ໄດ້ຮັບຈົບຂໍ້ຄວາມຈາກພໍ່ຂອງເຂົາ, ຜູ້ທີ່ຈະເຮັດໃຫ້ຄວາມຈິງຈັງທີ່ຖືກຝັງໄວ້ຖືກຄົບຄວາມສູນເສຍຈາກຄວາມປິ່ນປົວຂອງຄວາມຮັກ. ພໍ່ຂອງ Wolf Fuhrer ເຂົາໄດ້ເອົາຂໍ້ມູນສຳຄັນທີ່ຖືກກວດກາ ແລະ ຜົນສົມຄົບກັບຄວາມຈິງຂອງຊີວິດຂອງເຂົາ. ເຈເອັຟ ແລະ Wolf Fuhrer ມີການຕິດຕາມກັນແລະກັນ, ແຕ່ເມື່ອຄວາມຈິງຖືກເຜີຍແຜ່, ຄວາມສູນເສຍທີ່ຝັງໄວ້ກໍເຮັດໃຫ້ພອນທະວົງ ແລະ ແຈແລບ ຕ້ອງມາສູ້ກັນເພື່ອຮັບມືກັບຄວາມຈິງ. ຄວາມຄິດຄ້າງຄອງ ແລະ ຄວາມສູນເສຍເຮັດໃຫ້ຄວາມຮັກຂອງພອນທະວົງ ແລະ ແຈແລບ ຕ້ອງການຂອບໃຈ ແລະ ຄວາມຮູ້ສຶກເພື່ອປະທານຄວາມສູນເສຍນັ້ນ. ໃນເດືອນໜ້າ, ພອນທະວົງໄດ້ພົບວ່າມີຄວາມລັບທີ່ຍາກທີ່ສຸດໃນຊີວິດຂອງເຂົາ, ຊຶ່ງຄວາມລັບນັ້ນຖືກຝັງໄວ້ຈາກປິ່ນປົວຂອງຄວາມສູນເສຍເກົ່າ. ພອນທະວົງ ແລະ ແຈແລບ ເລີ່ມຮູ້ສຶກຄວາມຈິງທີ່ສູນເສຍກໍໄດ້ປະກອບກັນ. ແນວເຮັດໃຫ້ຄວາມຮັກຂອງທັງສອງຖືກທົດສອບ ແລະ ທ່ານຕ້ອງຮຽນຮູ້ວ່າຄວາມສູນເສຍບໍ່ແມ່ນບັນຫາ, ແຕ່ເປັນການທົດສອບ ແລະ ສ້າງຄວາມຂຶ້ນຂອງຄວາມຮັກແທ້. ໃນຄວາມຄິດຄ້າງຂອງນີ້, ວອລຟເຣີ ແລະ ແຈແລບ ໄດ້ຮູ້ວ່າຊີວິດບ້ານບໍ່ເພື່ອຄວາມສຸກເທົ່ານັ້ນ, ແຕ່ເພື່ອການສູ້ກັບຄວາມສູນເສຍ ແລະ ການສ້າງຄວາມຮັກໃໝ່. ພອນທະວົງ ແລະ ແຈແລບ ຕັ້ງໃຈວ່າຈະຮູ້ຈັກການສູ້ກັບຄວາມຈິງ ແລະ ຄວາມສູນເສຍຂອງຊີວິດ. ຄວາມສູນເສຍ ແລະ ຄວາມຈິງທີ່ເຜີຍແຜ່ເຮັດໃຫ້ ວອລຟເຣີ ແລະ ແຈແລບ ຕ້ອງສ້າງຄວາມໄວ້ໃຈ ແລະ ຄວາມຮູ້ສຶກໃໝ່ ເພື່ອຮັບມືກັບຄວາມທ້າທາຍໃນຊີວິດ. ພວກເຂົາຮູ້ວ່າຄວາມສຸກບໍ່ແມ່ນການຫຼິ້ນຫຼາຍ, ແຕ່ເປັນການຕໍ່ສູ້ ແລະ ຮັບຮອງຄວາມສູນເສຍທີ່ເກີດຂຶ້ນ. ໃນຄວາມຄິດຄ້າງຄອງ ແລະ ຄວາມສູນເສຍນີ້, ວອລຟເຣີ ແລະ ແຈແລບ ຮູ້ວ່າຄວາມຮັກຈະຄືນຄືນມາຈາກຄວາມສູນເສຍ ແລະ ຄວາມຈິງຈັງ. ພອນທະວົງ ແລະ ແຈແລບ ຈະຕ້ອງສູ້ກັນເພື່ອສ້າງຄວາມສຸກ ແລະ ຄວາມຮັກໃໝ່ໃນບ້ານ. ຫຼັງຈາກຄວາມສູນເສຍ ແລະ ຄວາມຈິງທີ່ເຜີຍແຜ່, ວອລຟເຣີ ແລະ ແຈແລບ ເລີ່ມຮັບມືກັບຄວາມທ້າທາຍໃນຊີວິດຂອງພວກເຂົາຢ່າງແທ້ຈິງ. ບ້ານເກົ່າທີ່ຄວາມຮັກຖືກສູນເສຍ ແລະ ຄວາມຄິດຄ້າງຄອງທີ່ຝັງໄວ້ ເຮັດໃຫ້ພວກເຂົາຈຳເປັນຕ້ອງປະກອບກັນເພື່ອສ້າງຄວາມຮັກຄືນ. ໃນເວລານີ້, ທັງສອງເຂົາໄດ້ຮູ້ວ່າມີພວກຄົນທີ່ມາພາບໃນບ້ານເພື່ອປ້ອງກັນຄວາມຈິງຈັງ ແລະ ຕ້ອງຕໍ່ສູ້ກັບພວກຄົນນັ້ນເພື່ອຮັບມືກັບຄວາມທ້າທາຍ. ວອລຟເຣີ ແລະ ແຈແລບ ເລີ່ມຮູ້ສຶກຄວາມກັງວົນ ແລະ ຄວາມຫວັງວ່າຄວາມຮັກຂອງພວກເຂົາຈະສາມາດດຳເນີນຕໍ່ໄດ້. ໃນການຈັດການທ້າທາຍ, ທັງສອງໄດ້ຕ້ອງຜ່ານການສອບຖາມ ແລະ ການສູ້ກັບຄວາມຈິງ. ພວກເຂົາເລີ່ມຮັບຮອງວ່າບາງຄວາມຄິດຄ້າງຄອງທີ່ຝັງໄວ້ສາມາດປະກອບກັນໄດ້, ແຕ່ຄວາມທ້າທາຍທີ່ເກີດຂຶ້ນມີຄວາມຮັບຜິດຊອບສູງ. ໃນການດຳເນີນຊີວິດທີ່ມີຄວາມທ້າທາຍ, ວອລຟເຣີ ແລະ ແຈແລບ ຕ້ອງຜ່ານຄວາມຫຍໍ້ໃຈ ແລະ ຄວາມກັງວົນທາງຄວາມສູນເສຍ. ພວກເຂົາເລີ່ມຮູ້ສຶກວ່າການສູ້ກັບຄວາມຈິງຈະບໍ່ແມ່ນແບບງ່າຍ, ແຕ່ເປັນການປ້ອງກັນຄວາມສູນເສຍ ແລະ ຮັບຮອງຄວາມຮັກໃໝ່. ໃນເວລານີ້, ພວກເຂົາໄດ້ພົບກັບຄວາມທ້າທາຍໃຫຍ່ທີ່ສຸດ. ພວກເຂົາຈະຕ້ອງຕໍ່ສູ້ກັບອຸປະສອກເກົ່າທີ່ສູນເສຍຄວາມຮັກຂອງບ້ານ ແລະ ຄວາມຄິດຄ້າງຄອງທີ່ຝັງໄວ້. ພວກເຂົາເຂົ້າໃຈວ່ານີ້ເປັນຂະບວນການທີ່ຈະທົດສອບຄວາມເຂົ້າໃຈ ແລະ ຄວາມຮັກທີ່ມີຕໍ່ກັນ. ເຊິ່ງຄວາມທ້າທາຍນີ້ເຮັດໃຫ້ ວອລຟເຣີ ແລະ ແຈແລບ ເຫັນວ່າພວກເຂົາຕ້ອງຮຽນຮູ້ການຢືນຢູ່ ແລະ ຕໍ່ສູ້ໃນເຫດການທີ່ບໍ່ຄາດຄິດ. ຄວາມທ້າທາຍທີ່ເກີດຂຶ້ນເຮັດໃຫ້ຄວາມຮັກຂອງພວກເຂົາໜາ ແລະ ທັກສະທີ່ເຂົາມີຕໍ່ກັນ. ໃນຕອນທ້າຍ, ພວກເຂົາໄດ້ຮູ້ວ່າຄວາມທ້າທາຍບໍ່ໄດ້ກໍ່ໃຫ້ພວກເຂົາພັກຜ່ອນໜັກໜ້າ, ແຕ່ເປັນການສ້າງຄວາມແຂງແຮງ ແລະ ຄວາມເຂົ້າໃຈໃນຊີວິດ. ວອລຟເຣີ ແລະ ແຈແລບ ຈຶ່ງຮູ້ວ່າພວກເຂົາຈະສາມາດຜ່ານຄວາມທ້າທາຍນີ້ໄດ້ດ້ວຍກຳລັງໃຈ ແລະ ຄວາມຮັກທີ່ແທ້ຈິງ. ແລ້ວພວກເຂົາຈະຕ້ອງຕັ້ງຕົວໃນການຮູ້ຈັກການສູ້ກັບຄວາມທ້າທາຍ ແລະ ຮັບຮອງຄວາມສູນເສຍທີ່ຜ່ານມາ ເພື່ອສ້າງຄວາມສຸກ ແລະ ຄວາມຮັກໃໝ່ໃນບ້ານຂອງພວກເຂົາ. ຫຼັງຈາກຜ່ານຄວາມທ້າທາຍທີ່ສູງສຸດ, ວອລຟເຣີ ແລະ ແຈແລບ ເລີ່ມຮູ້ສຶກວ່າພວກເຂົາເຂົ້າໃຈກັນ ແລະ ກັນດີຂຶ້ນ. ຄວາມສູນເສຍທີ່ຜ່ານມາແມ່ນບໍ່ພຽງແຕ່ເຮັດໃຫ້ພວກເຂົາເສຍໃຈ, ແຕ່ເຮັດໃຫ້ພວກເຂົາເຂົ້າໃຈຄວາມຈິງຂອງຊີວິດ ແລະ ຄວາມຮັກທີ່ມີຕໍ່ກັນ. ຕອນເຊົ້າໜຶ່ງ, ພວກເຂົາຕັ້ງໃຈຈະກັບໄປສະຫຼີມສະຫຼອງບ້ານເກົ່າ ເພື່ອແກ້ໄຂຄວາມສູນເສຍ ແລະ ສ້າງຄວາມຮັກຄືນ. ພວກເຂົາເຫັນຄວາມສຳຄັນຂອງຄວາມຮ່ວມມື ແລະ ຄວາມສົນໃຈທີ່ພວກເຂົາມີໃນການປັບປຸງບ້ານ. ໃນຕອນນີ້, ວອລຟເຣີ ແລະ ແຈແລບ ເລີ່ມດຳເນີນງານກັບຄວາມຈິງທີ່ເກີດຂຶ້ນ. ພວກເຂົາກວດສອບສະພາບບ້ານ, ເກັບກຽມເອົາທັກສະ ແລະ ຄວາມຮັກມາຊ່ວຍກັນ. ພວກເຂົາໄດ້ຮູ້ວ່າຄວາມຮັກຂອງພວກເຂົາບໍ່ພຽງແຕ່ເປັນຄວາມຮັກໂຕຕໍ່ກັນ, ແຕ່ຍັງເປັນຄວາມຮັກທີ່ເຮັດໃຫ້ຊີວິດຂອງຄົນອື່ນດີຂຶ້ນໄດ້. ຂອບໃຈຕໍ່ຄວາມທ້າທາຍ, ວອລຟເຣີ ແລະ ແຈແລບ ເລີ່ມຮູ້ວ່າບໍ່ວ່າຄວາມສູນເສຍຈະໃຫ້ພວກເຂົາຮູ້ສຶກເຈັບໃຈ, ແຕ່ການຜ່ານຄວາມຍາກລຳບາກນີ້ໄດ້ຮັບຄວາມເຂົ້າໃຈຄວາມຈິງຂອງຊີວິດ. ພວກເຂົາຮູ້ວ່າຄວາມສູນເສຍບໍ່ແມ່ນສິ່ງທີ່ຈະກຳນົດຊີວິດ, ແຕ່ເປັນແຫຼ່ງຄວາມເຂົ້າໃຈ ແລະ ຄວາມແຂງແຮງທາງໃນຈິດໃຈ. ໃນຂະນະນີ້, ພວກເຂົາໄດ້ຮູ້ວ່າບ້ານເກົ່າທີ່ພວກເຂົາຄິດວ່າສູນເສຍຄືສິ່ງທີ່ຈິງແລ້ວບໍ່ແມ່ນ, ມັນເປັນຄວາມສູນເສຍທີ່ເຮັດໃຫ້ພວກເຂົາຮູ້ຈັກກັນໜາ ແລະ ຮັກກັນໜາ. ຄວາມຮັກທີ່ຜ່ານການທ້າທາຍທີ່ສູງສຸດ ໄດ້ກໍ່ໃຫ້ພວກເຂົາຮູ້ວ່າການສູ້ກັບຄວາມຍາກລຳບາກ ແລະ ຄວາມສູນເສຍ ເຮັດໃຫ້ຄວາມຮັກແຂງແຮງຂຶ້ນ. ໃນຕອນທ້າຍ, ວອລຟເຣີ ແລະ ແຈແລບ ເລີ່ມສ້າງຊີວິດໃໝ່ໃນບ້ານທີ່ມີຄວາມສຸກ ແລະ ຄວາມຮັກ. ພວກເຂົາຮູ້ວ່າຊີວິດບໍ່ໄດ້ຄວບຄຸມດ້ວຍຄວາມສູນເສຍ, ແຕ່ຄວາມເຂົ້າໃຈ, ຄວາມອົບອຸ່ນ ແລະ ຄວາມຮັກທີ່ແທ້ຈິງແມ່ນສິ່ງທີ່ກຳນົດຊີວິດ. ກ່ອນຈະປິດສິ້ນ, ວົບ ແລະ ແທບ ສັນຍາຕໍ່ກັນວ່າພວກເຂົາຈະຮັກ ແລະ ສະຫຼີມສະຫຼອງຄວາມສູນເສຍເພື່ອສ້າງຄວາມຮັກໃໝ່ໃນຊີວິດ. ພວກເຂົາຮູ້ວ່າຄວາມຮັກຂອງຄົນຄືສິ່ງທີ່ບໍ່ມີຂອບເຂດ, ແຕ່ມັນເປັນສິ່ງທີ່ມີຄວາມແຂງແຮງໜັກໃນຈິດໃຈ ແລະ ເປັນຄວາມສູນເສຍທີ່ເຮັດໃຫ້ພວກເຂົາເຂົ້າໃຈຄວາມຈິງຂອງຊີວິດ. ຫຼັງຈາກການສ້າງຊີວິດໃໝ່ໃນບ້ານ, ວົບ ແລະ ແທບ ຮູ້ວ່າຊີວິດບໍ່ເປັນແຕ່ການສູ້ກັບຄວາມຍາກລຳບາກ, ແຕ່ຍັງມີສິ່ງໃໝ່ທີ່ພວກເຂົາຕ້ອງປະສົບ. ວັນໜຶ່ງ, ພວກເຂົາໄດ້ຮູ້ຂ່າວວ່າເມືອງເກົ່າຂອງພວກເຂົາກຳລັງມີຄວາມສູນເສຍທາງສິນຊັນ ແລະ ຄວາມຮ່ວມມືຂອງຄົນທ່ານທີ່ມາຊ່ວຍພວກເຂົາແມ່ນອາດຈະຖືກຄ້າງ. ພວກເຂົາຕັ້ງຕົວຢ່າງວ່າຈະບໍລິສັດກັນຂອງຄົນທ່ານດ້ວຍຄວາມສະໝັກໃຈ. ພວກເຂົາເລີ່ມຮຽນວ່າການສູ້ກັບຄວາມຍາກລຳບາກບໍ່ພຽງແຕ່ເປັນການຮຽນຮູ້ທັກສະໃໝ່, ແຕ່ຍັງເປັນການຮຽນຮູ້ກ່ອນທີ່ຈະເປັນຜູ້ສາມາດເຮັດໃຫ້ຊີວິດດີຂຶ້ນ. ໃນຫຼັງຈາກນັ້ນ, ພວກເຂົາໄດ້ພົບກັບຄົນຈາກເມືອງອື່ນທີ່ມາຮ່ວມຊ່ວຍ. ພວກເຂົາຮູ້ວ່າການຮ່ວມມືບໍ່ແມ່ນການເຂົ້າໃຈກັນເທົ່ານັ້ນ, ແຕ່ເປັນການຮູ້ຈັກສະຫຼີມສະຫຼອງຄວາມຮັກ ແລະ ຄວາມສູນເສຍທີ່ຜ່ານມາ. ໃນການສ້າງຄວາມຮັກໃໝ່, ວົບ ແລະ ແທບ ຕ້ອງຜ່ານຄວາມທ້າທາຍໃໝ່. ພວກເຂົາຈະຕ້ອງຮູ້ຈັກການແກ້ໄຂຄວາມຂ້າງຄຽງໃນຄວາມຮູ້ສຶກ ແລະ ການຕັ້ງຄວາມສົນໃຈກັນເພື່ອສ້າງຄວາມສຳພັນໃໝ່. ຄວາມທ້າທາຍເພີ່ມຂຶ້ນຫຼາຍເມື່ອພວກເຂົາຕ້ອງຈະຊ່ວຍຄົນທີ່ກຳລັງປະສົບຄວາມຍາກລຳບາກ ແລະ ຄວາມສູນເສຍ. ພວກເຂົາເຂົ້າໃຈວ່າບາງຄົນອາດຈະບໍ່ພໍໃຈ ແລະ ບາງຄົນອາດຈະສູນເສຍໄປດ້ວຍຄວາມເຂົ້າໃຈ. ພວກເຂົາຈະຕ້ອງໃຊ້ຄວາມອົບອຸ່ນ, ຄວາມຮັກ ແລະ ຄວາມຂັ້ນສູງໃນການແກ້ໄຂບັນຫາ. ຕອນຄ່ອນຂ້າງ, ພວກເຂົາໄດ້ຮູ້ວ່າການຮຽນຮູ້ເປັນສິ່ງສຳຄັນສຳລັບຊີວິດ. ບໍ່ພຽງແຕ່ຄວາມຮັກ, ຄວາມອົບອຸ່ນ, ແຕ່ຍັງເປັນການຮຽນຮູ້ເກີນຂອງການຄິດ ແລະ ການຈັດການບັນຫາ. ພວກເຂົາເຂົ້າໃຈວ່າຊີວິດເປັນການຜະລິດຄວາມຮັກ, ຄວາມສູນເສຍ ແລະ ຄວາມເຂົ້າໃຈໃນຄວາມທ້າທາຍທຸກຢ່າງ. ໃນສິ່ງສຳຄັນ, ວົບ ແລະ ແທບ ເລີ່ມຮູ້ວ່າຄວາມຮັກ ແລະ ຄວາມເຂົ້າໃຈບໍ່ເພີ່ມຂຶ້ນຈາກການສູ້ກັບຄວາມຍາກລຳບາກຢ່າງເທົ່າ, ແຕ່ຈາກການສົນໃຈ ແລະ ການຮ່ວມມືກັນເພື່ອສ້າງຊີວິດທີ່ດີຂຶ້ນ. ພວກເຂົາເຂົ້າໃຈວ່າການຜ່ານຄວາມຍາກລຳບາກ ແລະ ຄວາມສູນເສຍເຮັດໃຫ້ພວກເຂົາຮູ້ຈັກການຮຽນຮູ້ ແລະ ສ້າງຄວາມເຂົ້າໃຈໜຶ່ງຕໍ່ກັນ. ພວກເຂົາເລີ່ມຮູ້ວ່າຄວາມສົນໃຈ ແລະ ການຮ່ວມມືກັນເປັນສິ່ງທີ່ຈະຊ່ວຍເຮັດໃຫ້ຊີວິດສົມບູນແບບ. ຫຼັງຈາກການຮ່ວມມືໃນພາກກ່ອນ, ວົບ ແລະ ແທບ ເລີ່ມຮູ້ສຶກວ່າຄວາມສົນໃຈຂອງພວກເຂົາບໍ່ພຽງພໍ. ທຸກຄົນມີບັນຫາຂອງເອງ ແລະ ຄວາມຍາກລຳບາກບາງເທື່ອເຮັດໃຫ້ພວກເຂົາຮູ້ສຶກອັນດັບຫຼາຍ. ບາງຄົນຫາກຄວາມຊ່ວຍເຫຼືອຈາກຄົນອື່ນ, ບາງຄົນກັບຕ້ອງພະຍາຍາມຊ່ວຍເຫຼືອເອງ. ໃນເມື່ອນີ້, ພວກເຂົາຕ້ອງຜ່ານການທົດລອງຂອງຄວາມສົນໃຈ ແລະ ຄວາມຮັກທີ່ພວກເຂົາສ້າງຂຶ້ນ. ຄວາມທ້າທາຍໄດ້ມາເຖິງຂັ້ນສູງເມື່ອພວກເຂົາພົບກັບຄວາມເຂົ້າໃຈຂອງຄົນອື່ນທີ່ບໍ່ຄິດວ່າພວກເຂົາຈະຊ່ວຍເຫຼືອ. ບາງຄົນເຮັດໃຫ້ພວກເຂົາຮູ້ສຶກເສຍໃຈ ແລະ ທຳໃຫ້ພວກເຂົາຕ້ອງຕັ້ງຄວາມສົນໃຈໃນຄວາມສາມາດຂອງເອົາເອງ. ໃນເມື່ອນີ້, ວົບ ສັງເກດວ່າບາງເມືອງກ່ອນເປັນໄພໃນຄວາມຜິດຫຼາຍ. ພວກເຂົາຕ້ອງຮູ້ຈັກວ່າການຊ່ວຍເຫຼືອບາງເທື່ອບໍ່ແມ່ນພຽງແຕ່ການເສຍເງິນ, ແຕ່ຍັງເປັນການສູ້ກັບຄວາມອື່ນທີ່ພວກເຂົາບໍ່ໄດ້ຄາດຄິດ. ແທບ ເປັນຄົນທີ່ມີຄວາມອ່ອນໃນຄວາມຮັກ, ແຕ່ເມື່ອພົບກັບຄວາມທ້າທາຍ, ພາລະກິດທີ່ຈະຊ່ວຍເຫຼືອຄົນອື່ນ ແລະ ຜ່ານຄວາມສູນເສຍ, ເຮັດໃຫ້ເອຍຄວາມຊຶ່ງເລືອກທີ່ຈະຮັບໄດ້. ບາງຄົນຫາກສະຫຼຸບເຂົາດ້ວຍຄວາມຮັກ, ແຕ່ບາງຄົນກໍເຮັດໃຫ້ພວກເຂົາຮູ້ສຶກສູນເສຍໄປໃນທາງຈິດໃຈ. ໃນຂະນະນີ້, ພວກເຂົາເຂົ້າໃຈວ່າຄວາມຮັກ ແລະ ຄວາມສົນໃຈບໍ່ແມ່ນການຮຽນຮູ້ຂອງພວກເຂົາພຽງຢ່າງເທົ່ານັ້ນ, ແຕ່ເປັນການທົດລອງຂອງພວກເຂົາກັບຊີວິດ, ກັບຄວາມຜິດຫຼາຍ ແລະ ຄວາມຮູ້ຈັກເຂົ້າໃຈຄວາມຄິດຂອງຄົນອື່ນ. ພວກເຂົາຮູ້ສຶກວ່າຄວາມທ້າທາຍແບບນີ້ເປັນສິ່ງຈຳເປັນເພື່ອສ້າງຄວາມຂັ້ນສູງໃນການຮຽນຮູ້ ແລະ ເປັນວິທີທີ່ຈະເຮັດໃຫ້ພວກເຂົາຮູ້ຈັກຕົວເອງໜາວເພີ່ມຂຶ້ນ. ຕອນສິ້ນສຸດ, ວົບ ແລະ ແທບ ເຂົ້າໃຈວ່າການຜ່ານຄວາມທ້າທາຍເປັນສິ່ງທີ່ຊ່ວຍເຮັດໃຫ້ພວກເຂົາເຂົ້າໃຈຄວາມຮັກຂອງຄົນອື່ນ ແລະ ຮູ້ຈັກການຮ່ວມມືໃນທາງທີ່ຖືກຕ້ອງ. ຫຼັງຈາກຜ່ານຄວາມທ້າທາຍທີ່ຜ່ານມາ, ວົບ ແລະ ແທບ ເຂົ້າໃຈວ່າພວກເຂົາຕ້ອງຕັດສິນໃຈທີ່ຈະປ່ອຍໃຫ້ຄວາມຄິດ ແລະ ຄວາມຮັກຂອງພວກເຂົານຳມາຊີວິດ. ຄວາມຄິດໜາວຂອງພວກເຂົາຖືກທົດລອງໂດຍການສູ້ກັບຄວາມຈິງ, ຄວາມຜິດຫຼາຍ ແລະ ບັນຫາທີ່ບໍ່ຄາດຄິດວ່າຈະມາຖືກໃນຊີວິດຂອງພວກເຂົາ. ຕອນນີ້, ພວກເຂົາເຈົ້າໄດ້ພົບກັບສິ່ງທີ່ຄວາມຈິງທຳໃຫ້ຄວາມຄິດ ແລະ ຄວາມສົນໃຈຂອງພວກເຂົາສູນເສຍໄປຢ່າງຮຸນແຮງ. ຄວາມຮັກ ແລະ ຄວາມຮ່ວມມືທີ່ສ້າງຂຶ້ນມາຈາກພາກກ່ອນຖືກທົດລອງເປັນສິ່ງທີ່ຕ້ອງຜ່ານການປ້ອນປະສານ ແລະ ການຕັດສິນໃຈທີ່ຮ້າຍແຮງ. ຕາມຄວາມຈິງ, ວົບ ແລະ ແທບ ຕ້ອງເລືອກວ່າຈະເຂົ້າໃຈຄວາມຜິດຫຼາຍ ຫຼື ຈະຢືນຢັນຄວາມຮັກຂອງພວກເຂົາກັບການຊ່ວຍເຫຼືອຄົນອື່ນ. ການຕັດສິນໃຈໜໍ່ນີ້ເຮັດໃຫ້ພວກເຂົາຮູ້ສຶກຄວາມກຽດຄັນ ແລະ ຄວາມຕື່ນເຕັ້ນທີ່ຕ້ອງຜ່ານເພື່ອຂ້າງເຂົາ. ໃນເວລານີ້, ພວກເຂົາກັບພົບກັບຄວາມຂັ້ນສູງຂອງຄວາມຮັກ. ພວກເຂົາຕ້ອງຮູ້ຈັກຕັດສິນໃຈໃນວິທີທີ່ຖືກຕ້ອງ ເພື່ອປ້ອນຄວາມກຽດຄັນ ແລະ ສ້າງຄວາມເຊື່ອມໂຍງທີ່ແທ້ຈິງ. ຂະນະພາຍໃນ, Wolf ເລີ່ມຮູ້ສຶກວ່າຄວາມຮັກບໍ່ພຽງແຕ່ການມີຄວາມຮ່ວມມື, ແຕ່ເປັນການຮູ້ຈັກຄວາມຜິດຫຼາຍຂອງພາຍໃນເອງ. ພວກເຂົາເລີ່ມຮັບຮູ້ວ່າຄວາມຂັ້ນສູງຂອງຄວາມຮັກບໍ່ແມ່ນການສູ້ກັບຄົນອື່ນ, ແຕ່ເປັນການສູ້ກັບຄວາມຄິດຂອງຕົວເອງ ແລະ ການຮັບຜິດຊອບສິ່ງທີ່ເຮັດໄປ. Charlotte ແລະ Wolf ເປັນຄົນທີ່ຮູ້ວ່າການຮ່ວມມືຂອງພວກເຂົາແມ່ນການສ້າງຄວາມເຂົ້າໃຈ ແລະ ຄວາມຄິດທີ່ສູນເສຍໄປ. ພວກເຂົາຈຶ່ງຕ້ອງຮູ້ຈັກປ້ອນຄວາມກຽດຄັນ ແລະ ຕັດສິນໃຈຢ່າງຖືກຕ້ອງ. ໃນຂະນະນີ້, ພວກເຂົາເລີ່ມເຫັນຄວາມສຳຄັນຂອງການສົນໃຈ ແລະ ຄວາມຮັກທີ່ພວກເຂົາມີຕໍ່ການຊ່ວຍເຫຼືອຄົນອື່ນ. ພວກເຂົາເຂົ້າໃຈວ່າການຕັດສິນໃຈທີ່ຖືກຕ້ອງ ແລະ ການຮັບຜິດຊອບສິ່ງທີ່ເຮັດໄປແມ່ນສ່ວນໜຶ່ງຂອງການເປັນຄົນ. ຫຼັງຈາກການຕັດສິນໃຈຢ່າງຖືກຕ້ອງ, Wolf ແລະ Charlotte ກໍໄດ້ຮັບຜົນສະຫຼຸບຂອງການເລືອກຂອງຕົວເອງ. ພວກເຂົາຮູ້ສຶກທັນທີວ່າຄວາມຄິດ ແລະ ຄວາມຮັກຂອງພວກເຂົາຖືກທົດລອງໂດຍຄວາມຈິງຢູ່ຂ້າງນອກ. ພວກເຂົາເຫັນຄວາມຜິດຫຼາຍທີ່ເກີດຂຶ້ນ ແລະ ຮູ້ວ່າການກວດສອບຄວາມຈິງເປັນສິ່ງສຳຄັນສູງສຸດ. ພາຍໃນຊ່ວງເວລານີ້, Charlotte ເລີ່ມຮູ້ສຶກວ່າຄວາມສຳຄັນຂອງການເປັນຄົນບໍ່ແມ່ນຢູ່ກັບຄວາມສາມາດທັງໝົດ, ແຕ່ເປັນການຮັບຜິດຊອບ ແລະ ຮູ້ຈັກຈັດການກັບຄວາມຜິດພາດ. ຄວາມຮັກຂອງພວກເຂົາໄດ້ຖືກທົດລອງເປັນການສູ້ກັບຄວາມຈິງ ແລະ ເຮັດໃຫ້ພວກເຂົາຮູ້ວ່າຄວາມສຳເລັດບໍ່ແມ່ນເພີ່ມຄວາມຮັກ, ແຕ່ເປັນການສູ້ກັບຄວາມຄິດຂອງຕົວເອງ. ຜົນສະຫຼຸບເຫັນດີຊັດ, ການຕັດສິນໃຈຂອງພວກເຂົາເຮັດໃຫ້ພວກເຂົາສາມາດເປັນເອງ ແລະ ຮັບຜິດຊອບຄວາມຜິດພາດໄດ້ແທ້. ພວກເຂົາພາຍໃນຮູ້ວ່າຄວາມສູນເສຍ ແລະ ຄວາມຜິດຫຼາຍບໍ່ແມ່ນສິ່ງທີ່ຈະກວດສອບຄວາມຄິດ ແລະ ຄວາມຮັກ, ແຕ່ເປັນການຮູ້ວ່າຄວາມຈິງຈະສ້າງຄວາມໝັ້ນຄົງ. ຢ່າງໄວໃດ, Wolf ແລະ Charlotte ກໍໄດ້ຮັບການສະຫຼຸບຂອງຄວາມສູນເສຍຂອງຄົນອື່ນ ແລະ ເຫັນວ່າການຮ່ວມມືຂອງພວກເຂົາສາມາດສ້າງຜົນດີໃນຊີວິດຂອງຄົນອື່ນໄດ້. ພວກເຂົາຮູ້ສຶກວ່າຄວາມສົນໃຈ ແລະ ຄວາມຮັກບໍ່ແມ່ນພຽງແຕ່ຄວາມຮ່ວມມືທາງອອກເສັ້ນ, ແຕ່ເປັນການຮູ້ຈັກສູ້ກັບຄວາມສົນໃຈ ແລະ ຄວາມຜິດຫຼາຍຂອງພາຍໃນ. ໃນຂະນະນີ້, ຄວາມຄິດ ແລະ ຄວາມຮັກຂອງພວກເຂົາເລີ່ມສ້າງຜົນກະທົບຕໍ່ຊີວິດຄົນອື່ນ ແລະ ສ້າງຄວາມເຊື່ອມໂຍງຂອງຄວາມເຊື່ອມຕໍ່ທາງສັງຄົມ. ພວກເຂົາຮູ້ວ່າການຕັດສິນໃຈທີ່ຖືກຕ້ອງແມ່ນການສ້າງຄວາມປອດໄພ ແລະ ຄວາມຫາຍໄປຂອງຄວາມຜິດພາດ. ພວກເຂົາເລີ່ມຕັດສິນໃຈຮ້າຍແຮງທີ່ຈະສູ້ກັບຄວາມທ້າທາຍທີ່ຍັງຄົນອື່ນຕ້ອງເຜີຍພາຍ. ທ່ານເຫັນວ່າຄວາມຮັກ ແລະ ຄວາມສົນໃຈຂອງພວກເຂົາບໍ່ສາມາດຖືກທົດລອງໂດຍການສູ້ກັບຄວາມຈິງຢູ່ຂ້າງນອກ ເພາະຄວາມຜິດພາດທີ່ເກີດຂຶ້ນ ພວກເຂົາຈຶ່ງຕ້ອງເລືອກທາງທີ່ຖືກຕ້ອງ. ຫຼັງຈາກຄວາມຜິດພາດທີ່ເກີດຂຶ້ນ ແລະ ຄວາມສູນເສຍຂອງຄົນອື່ນ, Wolf ແລະ Charlotte ໄດ້ຮູ້ວ່າຊີວິດບໍ່ຄວນຖືກຄວາມກົດດັນຈາກຄວາມກຽດຄວາມຮັກ. ພວກເຂົາເລີ່ມຕັດສິນໃຈຮ້າຍແຮງທີ່ຈະສູ້ກັບຄວາມຈິງ ແລະ ການປະຕິບັດທີ່ຖືກຕ້ອງເພື່ອປ້ອງກັນຄວາມສູນເສຍ. ຢ່າງໄວໃດ, Charlotte ເລີ່ມຮັບຜິດຊອບຄວາມຜິດພາດທີ່ເກີດຂຶ້ນຈາກຄວາມດີ ແລະ ຄວາມສົນໃຈຂອງຕົວເອງ. ພວກເຂົາເຫັນວ່າຄວາມສຳເລັດບໍ່ແມ່ນຢູ່ກັບຈຳນວນເກີນຂອງຄວາມສາມາດ, ແຕ່ຢູ່ກັບວິທີທີ່ພວກເຂົາເຮັດເພື່ອປ້ອງກັນຄວາມຈິງ ແລະ ສັນຍາທີ່ຈະຮັບຜິດຊອບແບບຈິງໃນອະນາຄົດ. Wolf ຮູ້ສຶກວ່າຄວາມສຳເລັດຂອງຄົນບໍ່ແມ່ນການຖືກຍອມຮັບຈາກຄົນອື່ນ, ແຕ່ເປັນການຮູ້ວ່າຕົວເອງໄດ້ຮັບຄວາມຮັບຜິດຊອບ ແລະ ຮັບຜິດຊອບໃນຄວາມຜິດພາດທີ່ເກີດຂຶ້ນ. ຄວາມຮັກ ແລະ ຄວາມສົນໃຈທີ່ພວກເຂົາໄດ້ສ້າງຂຶ້ນແມ່ນຈະຢູ່ໄດ້ຢ່າງຄົງທົນ ແລະ ຊ່ວຍໃຫ້ພວກເຂົາປ້ອງກັນຄວາມຈິງໄດ້. ພວກເຂົາຕັດສິນໃຈທີ່ຈະເປັນຄົນຊ່ວຍອື່ນ ແລະ ເຮັດໃຫ້ຄວາມຜິດພາດທີ່ເກີດຂຶ້ນບໍ່ຖືກທົດລອງຄືນ. ພວກເຂົາສະຫຼຸບໄດ້ວ່າຄວາມສູນເສຍບໍ່ແມ່ນສິ່ງທີ່ຈະທຳໃຫ້ຊີວິດສູນສັ້ນ, ແຕ່ເປັນການຮູ້ວ່າຄວາມຈິງ ແລະ ຄວາມສາມາດຂອງພວກເຂົາແມ່ນທີ່ຈະນຳພາຄວາມສຸກເສີນ ແລະ ຄວາມຮັກໄປສູ່ຄົນອື່ນ. ຢ່າງໄວໃດ, ຄວາມສົນໃຈ ແລະ ຄວາມຮັກຂອງ Wolf ແລະ Charlotte ສ້າງຄວາມຈິງໃນຊີວິດຄົນອື່ນ ແລະ ພວກເຂົາຮູ້ວ່າຄວາມສຳເລັດທີ່ເກີດຈາກການຮ່ວມມື ແລະ ຄວາມຈິງແມ່ນຄວາມສຳຄັນສູງສຸດ. ໃນຄວາມຈິງ, ພວກເຂົາສະຫຼຸບໄດ້ວ່າຄວາມສົນໃຈ ແລະ ຄວາມຮັກບໍ່ແມ່ນເພີ່ມຄວາມສົມບູນຂອງຄົນ, ແຕ່ເປັນການສ້າງຄວາມສົມທົບ ແລະ ສົ່ງໄປສູ່ຄົນອື່ນເພື່ອໃຫ້ຊີວິດຂອງພວກເຂົາມີຄວາມຫຼາຍຄວາມໝາຍ. ເປັນຄວາມຈິງທີ່ພວກເຂົາຮູ້ວ່າຊີວິດບໍ່ແມ່ນການປະສົບຄວາມສຳເລັດທາງວັດຖຸ, ແຕ່ແມ່ນການຮູ້ຈັກຄວາມຜິດພາດ ແລະ ການສູ້ກັບຄວາມຈິງເພື່ອສ້າງຄວາມສົມທົບໃນຊີວິດ. ຄວາມຮັກ ແລະ ຄວາມສົນໃຈຂອງພວກເຂົາຈະຢູ່ກັບພວກເຂົາໄປຕະຫຼອດເມືອງ ແລະ ເປັນແນວທາງໃຫ້ຄົນອື່ນເຫັນຄວາມຈິງ ແລະ ຮູ້ວ່າຊີວິດຄົນສາມາດມີຄວາມຫຼາຍຄວາມໝາຍດ້ວຍຄວາມຮັກ ແລະ ຄວາມສົນໃຈທີ່ເຮັດໄດ້. ການສ້າງຄວາມຈິງ ແລະ ການຮັບຜິດຊອບໄດ້ສົ່ງຜົນຫຼາຍ ແລະ ເປັນຄວາມຮູ້ສຶກສຳຄັນທີ່ Wolf ແລະ Charlotte ຈະບໍ່ລືມ. ພວກເຂົາສາມາດປິດບົດທີ່ຍາວນານຂອງຊີວິດໄດ້ ແລະ ເລີ່ມຊີວິດໃໝ່ດ້ວຍຄວາມເຊື່ອມໂຍງຂອງຄວາມຈິງ ແລະ ຄວາມຮັກ. ຄວາມສຳເລັດຂອງພວກເຂົາບໍ່ແມ່ນສິ່ງທີ່ຈະຖືກຫຼາຍຄວາມສາມາດຂອງຄົນ, ແຕ່ແມ່ນການສູ້ກັບຄວາມຈິງ ແລະ ສ້າງຄວາມສົມທົບກັບຄົນອື່ນ. ຊີວິດຂອງພວກເຂົາກໍໄດ້ຮູ້ສຶກວ່າຄວາມຮັກ ແລະ ຄວາມສົນໃຈບໍ່ແມ່ນພຽງແຕ່ຄວາມຮ່ວມມືທາງວັດຖຸ, ແຕ່ເປັນການສູ້ກັບຄວາມຈິງ ແລະ ຮັບຜິດຊອບໃນຊີວິດ. ພວກເຂົາສົ່ງຜົນຄວາມຮັກ ແລະ ຄວາມສົນໃຈຂອງຕົວເອງໄປສູ່ຄົນອື່ນ ແລະ ເປັນແນວທາງໃນການສ້າງຄວາມສົມທົບ ແລະ ຄວາມຈິງໃນຊີວິດ. ຊີວິດຂອງພວກເຂົາຈະຍັງຄົງກັບຄວາມຈິງ ແລະ ຄວາມຮັກ ແລະ ນີ້ແມ່ນການສ້າງຄວາມສົມທົບທີ່ແທ້ຈິງ.